ໂອເຄເນາະ ສະບາຍດີທຸກຄົນ. ກະຊິມາສອນເລື່ອງການຫາລາຍໄດ້ຈາກຢູທູບເນາະ ຫາເງິນຈາກຢູທູບຫັ້ນແຫຼະເນາະ. ວ່າມັນຫາຈັ່ງໃດເນາະ ກະຊິມາສອນສ້າງລາຍໄດ້ເລີຍເນາະ. ໂອເຄ ໃຜມີໂທລະສັບ ຫຼືວ່າມີຄອມກະໄປຕາມນີ້ເດີເນາະ. ກະເຂົ້າ ຂຽນເຂົ້າໄປກ່ອນເນາະວ່າຢູທູບຫັ້ນແຫຼະ ຢູທູບ ຈັ່ງຊີ້ນະ ຂຽນສະບາຍຢູ່ດອກ. ກົດເຂົ້າໄປບາດນີ້ ເນາະ ກະໜ້າຕາຄືຊິດີຢູ່ເວີຍ ໂອ້ຍ ກະປະມານນີ້ ກົດເຂົ້າມາອີກບາດນີ້. ກະຊິມາສອນແບບບໍ່ລາຍລະອຽດປານໃດເນາະ ເພາະວ່າສອນຄ່າວໆນິດໜຶ່ງ. ໂອເຄເນາະ ເນັດຊ້ານະ ເນັດໂຄດກາກເລີຍນະ. ຖ້າມີເງິນກະຊິເຕີມຫຼາຍໆຢູ່ ມັນເນັດກາກ ເນັດຂີ້ກາກໂພດຫັ້ນນະ. ໂອ້ຍນະ ເນາະ ກະເຂົ້າມາໜ້າຕາກະຈະປະມານນີ້. ແຕ່ຖາມວ່າເຮົານີ້ຊິສ້າງບັນຊີຢູທູບ ຫາເງິນຈາກຢູທູບໄດ້ຈັ່ງໃດເນາະ? ກະໂອເຄ ກະມາເລີ່ມກັນເລີຍເນາະ. ໝ່ອງນີ້ເນາະ ຢ່າລືມເດີທຸກຄົນ ກົດໝ່ອງນີ້ ນີ້ ຢູ່ມຸມຂວານີ້ ກົດເຂົ້າໄປເລີຍ. ລົງຊື່ເຂົ້າໃຊ້ກ່ອນ ຖ້າຜູ້ໃດບໍ່ທັນມີບັນຊີອີເມວອີ່ຫຍັງກະສາມາດສ້າງອີເມວກ່ອນ ແລ້ວຈັ່ງມາເຮັດແບບຂ້ອຍໄດ້ເນາະ. ອັນນີ້ກະບອກໄປກ່ອນນະ ກະຂ້ອຍຊິເອົາອີເມວເປັນເນາະ ເພື່ອລົງບັນຊີຢູທູບຂອງຂ້ອຍ. ກົດເຂົ້າໄປອີກ ບັກໂລປາກເຊ ຊື່ກວນຕີນຈິບຫາຍ. ໂອເຄ ແລ້ວກະກົດເຂົ້າມາໜ້ານີ້ ມັນກະຊິບອກວ່າລະຫັດຜ່ານເນາະ ລະຫັດຜ່ານຂ້ອຍກະປາບໃຫ້ເນາະ. ກົດໄປອີກເນາະ ໂອເຄ ລໍນິດໜຶ່ງ. ໂອເຄເນາະ ກະຈະໄດ້ປະມານນີ້ເນາະ. ອ່ານໄປແລ້ວ ເປົ່າໆ ມາຊິຂອງກູແດ່ ເວົ້າວິທີກູກໍໄດ້ຕິດຕໍ່ໄດ້ລະຫັດຜ່ານນະ. ກໍອ່ານແລ້ວເດີ ຜູ້ໃດບໍ່ທັນອ່ານແລ້ວກະອ່ານໄປ ແລ້ວກະກົດເສັດນະ. ກົດເສັດໄປແລ້ວກະ ດຽວ ມີບາງຢ່າງຜິດປົກກະຕິ ລອງອີກຄັ້ງເຫລອ? ກົດໃໝ່ ກົດໃໝ່. ເຮີ້ຍ ປົກປ້ອງບັນຊີຂອງຄົນຕິດຕໍ່. ເສັດສິ້ນ ເອົາລອງເບິ່ງ. ບໍ່ໄດ້ອີ່ຫຼີບໍ່ບາດນີ້? ມັນມາຜິດປົກກະຕິອີ່ຫຍັງຈັກຢ່າງ. ໂອ້ຍ ແມ່ມັນນີ້ ເຮັດຄລິບສອນຢູ່ນີ້ ກໍມາຜິດປົກກະຕິຫວານະ. ໂອເຄເນາະ ຖ້າເຮົາກົດເຂົ້າມາແບບນີ້ ມັນກະຊິໄດ້ແບບນີ້ຄືເກົ່າເນາະ ໜ້າຕາແບບນີ້ ແຕ່ວ່າເພີ່ມເຕີມຄືວ່າອີເມວເຮົາເຂົ້າມາເນາະ. ໂອເຄເນາະ ອີເມວຂອງເຮົາເຂົ້າມາແລ້ວບັດນີ້ນະເນາະ ແລ້ວກະກົດເຂົ້າໄປເນາະ. ອັນນີ້ມັນກະຊິຂຽນບອກວ່າ ຊ່ອງຂອງຄຸນເປັນສະມາຊິກແບບຄ່າເສຍຄ່າໃຊ້ຈ່າຍເນາະ. ຕອນນີ້ກະບໍ່ຟ້າວໄປເບິ່ງຫຍັງກັບມັນປານໃດເນາະ. ກົດເຂົ້າໄປທີ່ວ່າ YouTube Studio Beta ເນາະ ກົດເຂົ້າໄປເລີຍ. ບໍ່ຍາກ ບໍ່ຍາກ ບໍ່ຍາກດອກການສ້າງລາຍໄດ້ໃນຢູທູບ ແຕ່ວ່າມັນຊິຍາກແນວດຽວຫັ້ນແຫຼະ. ຂ້ອຍກະຊິຕັ້ງຊື່ຂອງຂ້ອຍເນາະ ອັນນີ້ຊ່ອງຂອງຂ້ອຍເນາະ. ຢ່າລືມເຂົ້າມາຕິດຕາມເດີທຸກຄົນເດີ. ຂ້ອຍກະຊິຊື່ວ່າ ດຽວ ຄິດຊື່ທີ່ວ່າມັນຫຼຸດໂລກກ່ອນເນາະ. ໂລເນາະ ຈັ່ງຊີ້ເນາະ ແລ້ວກະຕໍ່ມາກະ ສວຍອ້າຍສວຍ ຈັ່ງຊີ້ ສວຍອ້າຍສວຍ ຊື່ຊ່ອງທີ່ວ່າຂ້ອຍຈະສ້າງຂຶ້ນມາໃໝ່ເນາະ. ຊ່ອງໂຕນີ້ຂ້ອຍຊິສ້າງຂຶ້ນມາເພື່ອວ່າເອົາຄລິບເກມລົງໄປພາກເນາະ. ທຸກຄົນກະຢ່າລືມເດີ ເຂົ້າມາຕິດຕາມຂ້ອຍເດີ ຊື່ຊ່ອງໂລສວຍອ້າຍສວຍເນາະ ສວຍອ້າຍສວຍ ກົດເຂົ້າໄປ. ໂອເຄເນາະ ຖືກບໍ່ວະ? ຖືກແລ້ວແຫຼະ. ໃສ່ເປັນພາສາລາວເນາະ ໂຕນີ້ເນາະ ຊິສ້າງເປັນພາສາລາວ. ຊ່ອງທີ່ວ່າຂ້ອຍສ້າງທີແລກນະ ທີ່ຂ້ອຍອັບລົງນີ້ເປັນພາສາໄທ. ໂລໂລບຸນຄົງ ຊື່ກະຫຼຸດໂລກຫັ້ນແຫຼະ. ໂອ້ຍເນາະ ຈັກຄິດຊື່ໄດ້ຈັ່ງໃດຫັ້ນນະ. ກະມາຕັ້ງຊື່ແບບກວນໆເຂົາແດ່ນະ. ເນາະ ຊິເປັນຜູ້ໃດກໍຕາມເນາະ ທີ່ວ່າເຮັດ YouTube ເນາະ ເປັນຢູລາຍ ວີ ເດີສະກາ ຫຍັງເນາະ ຕາມທີ່ວ່າເລົ່າມາ ທີ່ວ່າໄມ້ແມັກເນັດບໍ່ ໄປຈັ່ງຊັ້ນເນາະ ເຂົາກໍສ້າງແບບນີ້ລະ ມາແບບນີ້ກ່ອນເນາະ. ຕໍ່ໄປກະເຂົ້າມາທີ່ ດຽວກ່ອນເດີ ດຽວກ່ອນນະ ຍັງຢູ່. ດຽວກ່ອນເດີ ມັນໜ້າຈະມີຊ່ອງ ດຽວຫາຊ່ອງກ່ອນ. ແມ່ນເນາະ ດຽວແປັບໜຶ່ງເດີ. ເອີຍ ມັນຢູ່ໃສເນາະ? ດຽວ ຂໍຢຸດຄລິບຕອນນີ້ກ່ອນແປັບໜຶ່ງ ເຫັນແລ້ວຊິມາບອກ. ເອົາລະເນາະທຸກຄົນ ຂ້ອຍກໍເຫັນແລ້ວເນາະ ໝ່ອງເຂົ້າໄປທີ່ວ່າຈະສະໝັກຫາລາຍໄດ້ຈາກ YouTube ເນາະ ຫຼືວ່າຫາເງິນຈາກ YouTube ນັ້ນເອງເນາະ. ໂອ້ຍ ຄືຊິລວຍຄັກແທ້ໆ. ກໍເຂົ້າໄປທີ່ວ່າ YouTube Studio Beta ເນາະ ເຂົ້າໄປໝ່ອງນີ້ເນາະ. ເອເນາະ ແລ້ວກໍລໍ ໂທລະສັບກໍສາມາດສ້າງໄດ້ເນາະ ກະຂຽນເຂົ້າມາໜ້າຕາແບບຄືຂ້ອຍຄືກັນນີ້ລະ ກະລໍນິດໜຶ່ງ. ໂອ້ຍ ມັນບໍ່ນິດໜຶ່ງແຫຼະນີ້ ກະຈະເຂົ້າມາໜ້າແດຊບອດຂອງຊ່ອງນັ້ນເອງນະຈະ ຈຸບຸ ຈຸບຸ. ຕໍ່ມາເນາະ ເຂົ້າໄປທີ່ ມັນຢູ່ໃສເນາະ? ຄັນຂາວຢູ່ ຟີເຈີອື່ນໆ ໂອ້ຍ ມັນຢູ່ນີ້ດອກ ອັນນີ້ເນາະ. ແລ້ວກໍເຂົ້າໄປທີ່ວ່າເນາະ ການສ້າງລາຍໄດ້ເອງຫັ້ນເນາະ ກົດເຂົ້າໄປເລີຍເນາະ ໝ່ອງນີ້ເນາະ. ເລື່ອນໝ່ອງນັ້ນກໍຈະເຫັນໝ່ອງນີ້ເນາະ ກໍເລື່ອນເຂົ້າມາໝ່ອງນີ້ກ່ອນເນາະ. ໂອເຄ ແລ້ວກໍລໍເນາະ. ໂອເຄເນາະ ມັນກໍຈະບອກວ່າເນາະ ຟີເຈີນີ້ເສັດ ໃຫ້ຄລິກໄປທີ່ YouTube Studio ການສ້າງລາຍໄດ້ປັດຈຸບັນ ຟີເຈີຂອງຄຸນໃນປະເທດຂອງຄຸນໄມ່ມີເນາະ ເພາະວ່າປະເທດຂອງເຮົາມັນຍັງເປັນປະເທດລາວຢູ່ ເຂົ້າໃຈວ່າເຂົາບໍ່ທັນເປີດສ້າງລາຍໄດ້. ກໍມາທີ່ນີ້ກ່ອນເນາະ ແຖວໝ່ອງຕັ້ງຄ່ານີ້ກ່ອນເບິ່ງ. ແມ່ມັນຄືຍາກຕາຍແທ້ເນາະ ດຽວກ່ອນເດີ ດຽວກ່ອນ ດຽວກ່ອນ ຫາກ່ອນ ຫາໝ່ອງປ່ຽນປະເທດກ່ອນນີ້. ດຽວຢຸດອີກຄັ້ງ ຢຸດອີກຄັ້ງ. ໂອເຄເນາະ ກະເຫັນແນ່ເນາະ ໝ່ອງທີ່ວ່າຈະປ່ຽນປະເທດກ່ອນເນາະ ເພາະວ່າຕອນນີ້ບໍ່ທັນມີປະເທດຫຍັງເນາະ ກະປ່ຽນໝ່ອງນີ້ເລີຍເນາະ ປັບແຕ່ງຊ່ອງ ກົດເຂົ້າໄປ. ເນາະ ເຂົ້າມາໜ້າຕາແບບນີ້ແມ່ນບໍ່? ບໍ່ມີໃຜຕິດຕາມເລີຍນີ້ ກໍເຂົ້າໄປທີ່ວ່າກ່ຽວກັບເນາະ ເຂົ້າໄປກ່ຽວກັບເລີຍພີ່ນ້ອງ. ເຫັນບໍ່ ເຫັນບໍ່? ປະເທດນີ້ເນາະ ໃສ່ເລີຍເນາະ ປະເທດນີ້ເນາະ ປະເທດໄທເນາະ. ດຽວ ຫາປະເທດໄທກ່ອນ. ອະນາຄົດຕໍ່ໄປໜ້າຈະມີເນາະ YouTube ເຂົາຈະມາຕັ້ງບໍລິສັດຢູ່ປະເທດລາວນະ ກໍອາດຈະເປັນໄປໄດ້ເນາະ ເພາະຄົນລາວເຮົາກໍເລີ່ມໃຊ້ YouTube ຫຼາຍກັນເນາະ ຫ້າມໃສ່ປະເທດລາວເດັດຂາດເນາະ ຕອນແລກເນາະ. ປະເທດໄທຢູ່ໃສວະເນາະ? ຢູ່ໃສປະເທດໄທ ມັນຄືມາຫາຍາກແທ້ເນາະ? ຢູ່ໃສວະ? ດຽວຂ້ອຍຢຸດໄປກ່ອນ ດຽວເວລາມັນຊິດົນພີ່ນ້ອງ ຢຸດໄປກ່ອນ. ໂອເຄເນາະ ກໍເຈີເນາະ ປະເທດໄທເນາະ ທຸກຄົນກໍເລື່ອນຫາຫັ້ນນະ ກໍກົດເຂົ້າມານີ້ກໍເລື່ອນຫາຫັ້ນນະເນາະ ເນາະ ນີ້ເດ້ປະເທດໄທເນາະ ກົດໂອເຄ ຕົກລົງເນາະ ປ່ຽນປະເທດແລ້ວແມ່ນບໍ່? ກັບເລີຍ ກັບເລີຍພີ່ນ້ອງ ກັບເລີຍ ກັບກ່ອນ ກັບກ່ອນ ໂອເຄເນາະ. ກະມາເບິ່ງອີກເທື່ອໜຶ່ງເນາະ ໄປເລີຍ Creator Studio ເນາະ ກົດເຂົ້າໄປ ກົດເຂົ້າໄປໃໝ່ເດີພີ່ນ້ອງ Creator Studio ເນາະ. ອ້າຍ ໂຄດເມື່ອຍຈັງເລີຍວ່າ ນີ້ເນັດເນາະ ອິນເຕີເນັດພໍ່ແມ່ເອີຍ. ມັນຄືເປັນຈັ່ງຊີ້ວະ? ໂອເຄເນາະພີ່ນ້ອງເນາະ ມາໜ້ານີ້ຄືເກົ່າເນາະ ກໍມາເລີ່ມກັນໃໝ່ຄືເກົ່າເນາະພີ່ນ້ອງ. ກົດເຂົ້າມາຟີເຈີອື່ນໆເນາະ ແລ້ວກໍການສ້າງລາຍໄດ້ເນາະ ເຮີ້ຍ ເນາະ ໂອເຄເນາະ ມັນກໍຈະມີກົດເກນຢູ່ນີ້ເນາະ ຄືຊິບອກວ່າການສ້າງລາຍໄດ້ເນາະ ແລ້ວກໍສະຖານະບັນຊີບໍ່ໄດ້ເປີດການສ້າງລາຍໄດ້ເນາະ ແລ້ວກໍອ່ານກ່ອນເນາະ ອ່ານເບິດກ່ອນເນາະ. ເອົາ ໂອເຄເນາະ ກະຊິມາບອກວ່າຕອນແລກເລີຍເນາະ ຕ້ອງເຮັດຫຍັງຫຼາຍ ກະກົດເຂົ້າມານີ້ກ່ອນໂລດເນາະ ເນາະ ແລ້ວກະສະໝັກການສ້າງລາຍໄດ້ ໂປດກຳນົດໂປຣແກຣມ YouTube Partner ຂໍ້ກຳນົດ YouTube Partner ດັ່ງຕໍ່ໄປນີ້ ກະອ່ານຖືກຫັ້ນແຫຼະ ຂໍ້ກຳນົດທີ່ບັງຄັບ ມີສ່ວນຮ່ວມຜ່ານໂປຣແກຣມເນາະ ຂອງ YouTube Partner ເນາະ. ໂອເຄເນາະ ກະກົດມາເນາະ ສັນໄດ້ອ່ານຍອມຮັບຂ້າງເບື້ອງຕົ້ນ ສັນຍິນຍອມຮັບໂຄສະນາເນາະ ໂຕນີ້ກົດໄປເນາະ ແລ້ວກົດເຂົ້າໄປເບິດເນາະ ແລ້ວກໍກົດເຂົ້າໄປເລີຍທີ່ຍອມຮັບເນາະ ກົດເຂົ້າໄປເລີຍ ລໍຖ້າມັນກ່ອນ ລໍດົນແທ້ວະ ໄອ້ໄວລຸ້ນເຊັງເນາະ. ໂອເຄເນາະ ກະຊິມາດີດຖືກໜ້າທີສອງໄງເນາະ ລົງຊື່ສະໝັກໃຊ້ AdSense ເນາະ ເນາະ ບັນຊີ AdSense ເນາະ ຫຼືວ່າການເຊື່ອມຕໍ່ບັນຊີຂອງຄຸນເນາະ ກະອ່ານໄປຕາມນີ້ແຫຼະ ເພື່ອຮັບເງິນ. ໂຕນີ້ສຳຄັນເນາະພີ່ນ້ອງເນາະ ກະຢາກຈະບອກຢ່າງໜຶ່ງເນາະ ທີ່ວ່າເປັນຄົນໄທ ຫຼືວ່າຄົນລາວເນາະ ທີ່ວ່າເຂົ້າມາເຮັດ ຊິວ່າເຮັດວຽກກ່ຽວກັບ YouTube ເນາະ ກະຢ່າລືມເນາະ ຢ່າລືມລະຫັດໄປສະນີເນາະ ຫຼືວ່າລະຫັດອີເມວ YouTube ຫຍັງຂອງເຮົາເນາະ ຢ່າລືມເດັດຂາດໂຕນີ້ເນາະພີ່ນ້ອງເນາະ. ໃສ່ມັນຖືກ ຖ້າໃສ່ບໍ່ຖືກແລ້ວກໍຊິອົດໄດ້ເງິນເດ້ພີ່ນ້ອງເອີຍ. ພີ່ນ້ອງເຮັດໄປກະຄືເຮັດໄປຈົນຜ່ານເກນ ມັນຊິເສຍເວລາເຮົານະພີ່ນ້ອງ ເຮົາຕ້ອງກຳນົດໃຫ້ດີໆເນາະ. ໂອເຄເນາະ ເຂົາບໍ່ຢາກເວົ້າຫຍັງຍາກ. ກໍຕໍ່ໄປກະເລືອກປະເທດຂອງເຈົ້າເລີຍນະ ວ່າປະເທດໃດເນາະ. ໂຕນີ້ສຳຄັນເນາະພີ່ນ້ອງເນາະ ຢ້ຳ ຖ້າວ່າຜູ້ໃດເບິ່ງຄລິບນີ້ເນາະ ຖ້າວ່າເປັນຄົນໄທກໍໃຫ້ໃສ່ປະເທດໄທເນາະ ແລ້ວກໍໃສ່ລະຫັດໄປສະນີຂອງເຈົ້າເປັນປະເທດໄທເນາະ. ຖ້າວ່າຄົນລາວເນາະ ຄົນລາວກໍໃສ່ປະເທດລາວ ສົມມຸດວ່າຂ້ອຍຢູ່ລາວນີ້ ຂ້ອຍຢູ່ປະເທດລາວນີ້ ຂ້ອຍກໍໃສ່ປະເທດລາວເນາະ. ເພາະວ່າຫຍັງ? ເພາະວ່າມັນຊິມີພິນນັ້ນສົ່ງມາທາງໄປສະນີຫັ້ນ ໃຫ້ເຮົາໄປຮັບເອົາຫັ້ນເນາະ ຄືຊິເຂົ້າໃຈເນາະພີ່ນ້ອງໂຕນີ້. ໂອເຄເນາະ ກໍບໍ່ຈະເວົ້າຫຍັງຍາວຫຼາຍເນາະ ກໍເລື່ອນອອກມາເລີຍເນາະ. ດຽວ ແລ້ວມັນບອກໃຫ້ໃສ່ຫຍັງອີກວະ? ໄດ້ ໂຕນີ້ເນາະ ສຳຄັນ ຢາກຈະເອົາໂຕນີ້ໄດ໋ ເວລາມັນສົ່ງຂ່າວສານອີ່ຫຍັງມາ ເຮົາຊິບໍ່ຮູ້ອີ່ຫຍັງເລີຍນີ້ ໃສ່ໂຕນີ້ເດີ ໃສ່ສົ່ງຄວາມຊ່ວຍເຫຼືອປະສິດທິພາບຂອງສັນໂດຍສະເພາະເນາະ. ກົດເຂົ້າໄປເລີຍພີ່ນ້ອງ ແລ້ວກໍຕໍ່ມາກໍສ້າງບັນຊີເລີຍເດີ ບາດນີ້ພີ່ນ້ອງເອີຍ. ກົດເກນທີສອງ ບໍ່ຍາກ ການສ້າງນີ້ບໍ່ຍາກຈັກທີ ຍາກຢູ່ໂຕດຽວນີ້ແຫຼະ ຍາກຢູ່ໂຕຂໍ້ສຸດທ້າຍນີ້ແຫຼະ. ເອີຍເນາະ ໂຄສະນາມັນຊິຂຶ້ນເນາະ ເນາະ ທຳໂຄສະນາ ກະພວກເວັບໄຊຫຍັງນີ້ແຫຼະຕ່າງໆ ມັນກົດມາໃຫ້ເຮົາເບິ່ງຊື່ເນາະ. ດຽວເນາະ ກົດເລີ່ມຕົ້ນການໃຊ້ງານເລີຍນະ ເດີ ຢ່າລືມເດີທຸກຄົນເດີ ໃຫ້ຈື່ທີ່ວ່າຄຳຂ້ອຍເວົ້າເນາະ. ຢ່າເດັດຂາດເນາະພີ່ນ້ອງເນາະ ຢ່າໄປໃສ່ລະຫັດໄປສະນີຢູ່ບ້ານອື່ນເນາະ ຊື່ກໍຊື່ໃຫ້ຖືກເນາະ ຄືວ່າຊື່ຂອງຂ້ອຍນີ້ ກໍຊື່ໂລຈັ່ງຊີ້ນະ ຊື່ຕາມສຳມະໂນຄົວກໍໄດ້ຫັ້ນນະ ຫຼືວ່າບັດປະຊາຊົນກໍໄດ້ຫັ້ນນະເນາະ ກໍໃສ່ໄປເນາະ. ໂອ້ຍ ໃສ່ວ່າ ດຽວ ໂລ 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 ໂດ ບຸນຄົງເນາະ ນາມສະກຸນເຂົາເນາະ ບຸນຄົງເນາະ ເພາະວ່າ ເຮີ້ຍ ຈັກຊິວ່າແລ້ວ ໃສ່ໄປຊະ. ຖ້າເປັນຄົນໄທກໍຂຽນເປັນພາສາໄທເນາະ ຖ້າວ່າຜູ້ໃດຂຽນພາສາອັງກິດ ຂຽນພາສາອັງກິດກໍໄດ້ເນາະ. ແລ້ວກະຕົວນີ້ກະຊິເປັນທີ່ຢູ່ເນາະ ທີ່ຢູ່ຂອງເຮົາເນາະ ກະໃສ່ນີ້ເລີຍເນາະ. ດຽວ ຈຳປາສັກເນາະ ກໍໃສ່ໄປເລີຍ. ທີ່ຢູ່ສອງບໍ່ໃສ່ກໍໄດ້ ຖ້າວ່າບໍ່ຢາກໃສ່ ກໍໃສ່ລະຫັດໄປສະນີເນາະທຸກຄົນເນາະ. ລະຫັດໄປສະນີຢູ່ປາກເຊກະນີ້ແຫຼະ 160000 ເນາະ. ແລ້ວກໍເມືອງ ໃສ່ເປັນພາສາອັງກິດກໍໄດ້ເນາະພີ່ນ້ອງ ຫຼືວ່າໃສ່ເປັນພາສາໄທກໍໄດ້. ໂອເຄ ຂຶ້ນມາເນາະ ເຂົາເຄີຍໃສ່ເທື່ອໜຶ່ງ. ແລະກໍສຳຄັນໜ້ອຍເນາະ ໝາຍເລກໂທລະສັບເນາະ ພີ່ນ້ອງເນາະ ເອົາໝາຍເລກທີ່ວ່າສາມາດຕິດຕໍ່ຫາເຈົ້າໄດ້ຫັ້ນ ໝາຍເລກເທົ່າໃດເນາະ ກະໃສ່ໄປ. ດຽວຂ້ອຍເອົາໝາຍເລກໂທລະສັບຂອງແມ່ຂ້ອຍລະ ຄືຢູ່ໃສເດ ໂທລະສັບແມ່ຂ້ອຍ ເຫັນແລ້ວເນາະ. ຕອນນີ້ກໍບໍ່ທັນມີໂທລະສັບລະ ມີແຕ່ຄອມນະ. ດຽວກ່ອນເດີ ຂໍເບິ່ງເບີໂທແມ່ຂ້ອຍກ່ອນ. ດຽວກ່ອນເນາະ ຢຸດກ່ອນເນາະ. ໂອເຄເນາະ ກະໄດ້ເບີໂທລະສັບແມ່ເຂົາມາແລ້ວເນາະ ແລ້ວກົດສົ່ງໄປເລີຍເນາະ. ໂຕນີ້ສຳຄັນເດີໂຕນີ້ ເພາະວ່າເຂົາຊິຕິດຕໍ່ຫາເຮົາທີຫຼັງ ເວລາເຮົາຜ່ານເກນຂອງຢູທູບເນາະ. ກະປະມານນີ້ເນາະ ແລ້ວແຫຼະ ການສະໝັກແອັດເຊັນເນາະ. ໂຕນີ້ສຳຄັນໃດ໋ນີ້ ໂຕຮັບເງິນຂອງຢູທູບເນາະ ເວລາເງິນມັນເຂົ້າມາທາງໃດ ເຮົາກໍຊິໄດ້ເງິນຈາກນີ້ເນາະ. ແລ້ວກະແລ້ວຂັ້ນຕອນທີສອງເນາະ ຂັ້ນຕອນທີສາມເນາະ ກໍບໍ່ຍາກ ກໍມີແຕ່ວ່າກົດ ຖ້າຂອງຜູ້ໃດບໍ່ທັນໄດ້ກົດ ໃຫ້ກົດຄລິກເລີຍໄດ້ຈັ່ງຊີ້ເດີ ຄລິກໃຫ້ມັນເປັນກາຕິກຖືກເລີຍນະ ຕິກຖືກໄວ້ເລີຍ ກົດເຂົ້າໄປເນາະ ກົດບັນທຶກ. ໂອເຄເນາະ ກະຮຽບຮ້ອຍເນາະ ໜຶ່ງ ສອງ ສາມ ຂັ້ນຕອນເນາະ. ແລ້ວກໍຂັ້ນຕອນສຸດທ້າຍເນາະ ຂັ້ນຕອນທີສີ່ເນາະ ອັນນີ້ຍາກຂະໜາດສຳລັບທຸກຄົນ ແລະກໍສຳລັບຂ້ອຍນະ. ມັນກໍຈະບອກວ່າ ໂອ້ໂຫ ການຕວດສອບເມື່ອຊົ່ວໂມງ 12 ເດືອນຜ່ານຄົບ 4,000 ຊົ່ວໂມງ ແລະ ມີຄົນຕິດຕາມ 1,000 ຄົນ. ຄືຊິງົງແນ່ເນາະທຸກຄົນເນາະ ວ່າ ອ້າວ ມັນຄືຊິຍາກແທ້ເນາະ ເຮັດຢູທູບຈັ່ງໃດມັນຈະມີວິດີໂອປານນີ້ເນາະ. ມັນບໍ່ແມ່ນເນາະທຸກຄົນເນາະ ວິດີໂອຈະເອົາລົງຈັກນາທີກໍຕາມເນາະ ເຖິງວ່າຈະຊິເອົາລົງ 4 ນາທີ 5 ນາທີ ຫຼືວ່າ 1 ນາທີກໍຕາມເນາະ ແຕ່ວ່າມີຄົນມາເບິ່ງຄົນໜຶ່ງ ສົມມຸດວ່າເຂົາເບິ່ງວິດີໂອເຈົ້າ ສົມມຸດວ່າມັນມີ 3 ນາທີເນາະ ເອົາງ່າຍໆຊະ ເອົາ 1 ນາທີຊະ ຄົນເຂົ້າມາເບິ່ງ 1 ນາທີ ມັນກໍຊິນັບໃຫ້ເຮົາແລ້ວ 1 ນາທີ ແມ່ນບໍ່? ຄົນເຂົ້າມາເບິ່ງທີສອງ ຄົນທີສອງເດ້ ເຂົ້າມາເບິ່ງວິດີໂອໂຕເກົ່າເຮົາເອົາລົງຫັ້ນນະ ມັນກໍຊິນັບໃຫ້ 2 ນາທີ ແລ້ວມັນກໍບວກ ບວກ ບວກກັນໄປເລື້ອຍນະ ກັບຄົນທີ່ວ່າເຂົາເຂົ້າມາເບິ່ງຫັ້ນນະ ເຂົ້າໃຈແລ້ວບໍ່ບາດນີ້ນະ? ແລ້ວກໍມີຄົນຕິດຕາມ 1,000 ຄົນເນາະ ທຸກຄົນກໍພະຍາຍາມເຮັດຄລິບທີ່ດີເນາະທຸກຄົນເນາະ ຢ່າໄປກັອບຄລິບເຂົາມາເນາະ ມັນບໍ່ດີ. ຄືຂ້ອຍໄປກັອບຄລິບເຂົາມາ ເຫັນບໍ່ ຕິດລິຂະສິດເຂົາເບິດ. ເຂົາກໍເລີຍວ່າເຮັດຄລິບມີສາລະແດ່ ເອົາມາຝາກ. ຖ້າວ່າຄລິບພາກສຽງຫຍັງກໍຊິພາກໃນເກມວ່າຫັ້ນແຫຼະ ບໍ່ໄດ້ມີເງິນຫຼາຍໆກ່ອນຈັ່ງຊິຊື້ລິຂະສິດນຳເຂົາເນາະ ເອົາມາຝາກ. ກະຈະປະມານນີ້ເນາະທຸກຄົນເນາະ ກະໃຫ້ເກນມັນຄົບເນາະ ຕາມນີ້ເນາະ. ເວລາຈະອັບຄລິບຫຍັງລົງເນາະ ຊົ່ວໂມງມັນຈະຂຶ້ນໝ່ອງນີ້ເນາະ ຂຶ້ນໄປເລື້ອຍໆເນາະ ຕາມຊົ່ວໂມງ. ດຽວໆ ຂ້ອຍຈະໃຫ້ເບິ່ງຕົວຢ່າງເນາະ ໃຫ້ເບິ່ງຊ່ອງຢູທູບຂອງຂ້ອຍເນາະ. ໂອເຄເນາະ ເຂົ້າມາໝ່ອງນີ້ເລີຍ ກໍຈະໃຫ້ເບິ່ງເປັນຕົວຢ່າງເນາະ ຢູທູບຂອງຂ້ອຍເນາະ. ໂອເຄເນາະ ໃຫ້ເຂົ້າມາເບິ່ງທີສອງເລີຍ. ແມ່ນບໍ່ເນາະ ການສ້າງລາຍໄດ້ເນາະ ປ້າ ເອົາມາ ເຫັນບໍ່ທຸກຄົນ ມັນຈະຂຶ້ນໝ່ອງນີ້ ເຫັນບໍ່ ຄົນຕິດຕາມຂ້ອຍ 30 ຄົນແມ່ນບໍ່ ມັນກໍຊິຂຶ້ນບອກຈັ່ງຊີ້ລະ. ຖ້າຄົນເຂົ້າມາເບິ່ງເນາະ ນີ້ ວິດີໂອເຈົ້າເດ້ ຂອງຂ້ອຍມັນກໍ 9 ຊົ່ວໂມງເນາະ ມັນຂຶ້ນເລື້ອຍໆຫັ້ນແຫຼະ. ຖ້າມັນຄົບເກນນະ ມັນກໍຊິສາມາດເປີດສ້າງໃຫ້ເຮົາ ສ້າງລາຍໄດ້ໃຫ້ເຮົາໄດ້ເນາະ. ແລ້ວກໍທຸກຄົນຫັ້ນງົງຢູ່ດີເນາະ ວ່າເງິນມັນມາຈາກໃສ ມັນຊິມາຈາກໃສຫັ້ນນະເນາະ. ກໍຕາມທີ່ຂ້ອຍບອກຫັ້ນແຫຼະ ໂຕນີ້ເນາະ ໂຕສຳຄັນເນາະພີ່ນ້ອງ ບັນຊີ AdSense ນີ້ສຳຄັນທີ່ສຸດເນາະ. ເຈົ້າຕ້ອງຈື່ລະຫັດຂອງເຈົ້າ ລະຫັດບັນຊີ AdSense ມາແຕ່ໃສຫັ້ນບໍ ມັນກໍອັນດຽວກັບບັນຊີ Google ຫຍັງຂອງເຈົ້າຫັ້ນແຫຼະ ແຕ່ຈະໄປຜູກກັບ YouTube ແລ້ວເຈົ້າກໍໄປຜູກກັບ AdSense ຕໍ່ນະ. ພໍຊິເຂົ້າໃຈຢູ່ບໍ່ເນາະ? ດຽວຂ້ອຍຊິເຂົ້າໄປໃຫ້ເບິ່ງໃໝ່. ຈະຖາມວ່າເງິນມັນຊິເຂົ້າໃສແມ່ນບໍ່? ດຽວຊິໃຫ້ເບິ່ງເດີ. ເອົາເບິ່ງຕົວຢ່າງຕົວນີ້ ເພາະວ່າຕົວນີ້ມັນບໍ່ທັນອະນຸມັດໃຫ້ ຕົວນີ້ມັນອະນຸມັດໃຫ້ເບິ່ງແລ້ວເນາະ. ເຂົ້າໄປທີ່ນີ້ເລີຍ AdSense ເລີຍ. ລໍເນັດກ່ອນ ເນັດຊ້າຫຼາຍ. ແຕ່ສຳລັບໃຜທີ່ວ່າຍັງງົງໆຢູ່ເນາະ ກໍຂ້ອຍເວົ້າເນາະ ຂ້ອຍກໍເວົ້າໄວແດ່ຫັ້ນແຫຼະ ກະຄອມເມັນມາເນາະວ່າບໍ່ເຂົ້າໃຈຕົວໃດນະ ກໍຄອມເມັນຕອບ ຂຽນມາໄດ້ເນາະ. ໂອເຄເນາະ ກໍຈະປະມານນີ້ເນາະ ເງິນເນາະ. ແຕ່ວ່າຂ້ອຍບໍ່ທັນໄດ້ເງິນເນາະ ເພາະວ່າທຸກຄົນກໍຮູ້ດີຢູ່ວ່າເກນຂອງຂ້ອຍບໍ່ທັນຜ່ານເກນເນາະ ບໍ່ທັນຜ່ານກົດຜ່ານເກນອີ່ຫຍັງ. ຖ້າວ່າເງິນມັນເຂົ້າຫັ້ນນະ ມັນຊິເຂົ້າມາ ແຕ່ຕອນນີ້ບໍ່ທັນເຫັນໃຫ້ປ່ອນບັນຊີທະນາຄານເນາະ ເພາະວ່າເຮົາບໍ່ທັນຜ່ານກົດເກນຂອງ YouTube ເດ້ ເຮົາຕ້ອງຜ່ານກົດເກນຂອງມັນກ່ອນເນາະ. ນີ້ລາຍໄດ້ຂອງເຮົາເນາະ ມັນກໍຊິຂຶ້ນເນາະ 1 ເດືອນເນາະ 1 ເດືອນກໍຈັກພັນ ທຸກຄົນ ຖ້າ 1 ເດືອນມັນກໍຖືກ 7,000 ກີບເນາະ. ທຸກຄົນຄິດເບິ່ງໃນ ພວກເຄີຍເຮັດ YouTube ແມ່ນບໍ່ ພວກຢູລາຍ ພວກ CG ພວກ My Magnet ຫຍັງກໍຕາມເນາະ ທີ່ວ່າເຂົາມາເຮັດ ເຂົາເຮັດ YouTube ຫັ້ນນະ ເຮົາຕ້ອງເຮັດຄລິບທີ່ວ່າໃຫ້ຄົນເຂົ້າມາເບິ່ງເນາະ ໃຫ້ຄົນເຂົາມັກເບິ່ງ ເຂົາຕິດຕາມເຮົາເນາະ. ເຮົາກໍບໍ່ໄດ້ເຮັດ ກ່ອນທຸກຄົນຊິເຮັດ YouTube ທຸກຄົນຕ້ອງໃຈມັກອີ່ຫຼີເດ້ ຕ້ອງໃຈສູ້ ຕ້ອງໃຈອົດ ຕ້ອງໃຈທົນເນາະ ເຖິງຈະເຮັດໄດ້ YouTube ເນາະ ນັ້ນບໍ່ແມ່ນຂອງງ່າຍໆເນາະ. ກະເຂົາຊິສົ່ງອັນນີ້ເນາະ ເຮົາຕ້ອງສະສົມເງິນໃຫ້ມັນຮອດ 10 ຫຼຽນເນາະ ແລ້ວມັນຊິສົ່ງມາບອກ ແລ້ວກະຖ້າເງິນມັນເຂົ້າໝ່ອງນີ້ເນາະ ອັນນີ້ໂດດ ເຮົາເພີ່ມການຊຳລະເງິນໝ່ອງນີ້ໄດ້ ມັນຊິມີບັນຊີທະນາຄານຂອງປະເທດລາວຫຍັງຂອງເຮົາ ທະນາຄານຫຍັງກໍໄດ້ ທະນາຄານການຄ້າກໍໄດ້ເນາະ ແນະນຳທະນາຄານການຄ້າເດີພີ່ນ້ອງ ຖ້າວ່າຜ່ານເກນ ກໍເພີ່ມວິທີການຊຳລະໝ່ອງນີ້ເນາະ ມັນກໍຊິຂຶ້ນມາບອກວ່າໃສ່ລະຫັດທະນາຄານຂອງເຈົ້າ ໃສ່ເຂົ້າໄປບັນຊີ ແລ້ວກົດ ເຈົ້າກໍໂອນ ມັນກໍຊິໂອນໃຫ້ເນາະ. ຫຼັງຈາກນັ້ນເຈົ້າກໍໂທໄປຫາທາງທະນາຄານອີກເທື່ອໜຶ່ງວ່າ ມີເງິນເຂົ້າບັນຊີຂ້ອຍແລ້ວບໍ່? ມັນຕ້ອງເຂົ້າແນ່ນອນພີ່ນ້ອງ ແຕ່ວ່າຕອນເຮົາໂອນໄປ ເຮົາຕ້ອງລໍປະມານ 2 ມື້ 3 ມື້ເນາະ ເພື່ອວ່າໃຫ້ທາງບັນຊີເຂົາຕວດສອບໃຫ້ອີກເທື່ອໜຶ່ງເນາະ. ໂອເຄເນາະ ກະອະທິບາຍໄດ້ແຄ່ນີ້ເນາະ ແລ້ວກະຢາກໃຫ້ທຸກຄົນເນາະ ຢ່າເດັດຂາດ ຢ່າໄປດູດຄລິບເຂົາມາເນາະ ຢ່າໄປເອົາຄລິບເຂົາມາລົງເນາະ. ທຸກຄົນທີ່ວ່າຈະສ້າງລາຍໄດ້ໃນ YouTube ນີ້ນະ ຢ່າເດັດຂາດທຸກຄົນ ຢ່າໄປເອົາຄລິບເຂົາມາເດັດຂາດເນາະ ຢ່າ ເພາະວ່າຫຍັງ ຊ່ອງຂອງເຈົ້າຊິຖືກປິດລາຍການໄດ້ ແບບຄືຊ່ອງນີ້ເຫັນບໍ່ ຄືຊ່ອງ ຄືວິດີໂອໂຕນີ້ເຫັນບໍ່ ເຂົາມາພາກສຽງເນາະ ມັນກໍຂຽນບອກວ່າມີເນື້ອຫາທີ່ມີລິຂະສິດເນາະ ເພາະວ່າເຂົາບໍ່ໄດ້ຮັບອະນຸຍາດຈາກເຂົາເນາະ. ວິດີໂອຫຍັງກໍຕາມເນາະ ທີ່ວ່າມັນບໍ່ແມ່ນຂອງເຮົານະ ຫ້າມໄປໂຫຼດມາແລ້ວອັບລົງເນາະ ເພາະວ່າຊິຖືກລິຂະສິດ ແລະ ຊ່ອງເຈົ້າຊິຖືກປິດໄປໄດ້ເນາະ ແຕ່ຊິມີຄົນຕິດຕາມຈັກຄົນກໍຕາມ ຖ້າວ່າເຈົ້າມີລິຂະສິດຢູ່ໃນ YouTube ມັນຊິແບນຊ່ອງເຈົ້າເນາະ ຄືວ່າປິດຊ່ອງເຈົ້າເລີຍນະ ບໍ່ໃຫ້ເຈົ້າເປີດສ້າງລາຍໄດ້ຫຍັງ ບໍ່ໃຫ້ເຈົ້າເຫັນຊ່ອງເຫັນຫຍັງເລີຍເນາະ. ກະພະຍາຍາມເນາະ ເຮັດຄລິບກ່ຽວກັບຕົວເອງຫັ້ນແຫຼະ ມີຄອນເທັນຫຍັງເນາະ ກະການເຮັດຢູທູບນະ ບໍ່ຈຳເປັນວ່າຊິໜ້າຕາດີເນາະ ບໍ່ຈຳເປັນວ່າຊິສວຍຊິເດີ ຂໍແຕ່ວ່າຈະມີຄອນເທັນຫຍັງສັກຢ່າງເນາະ. ເອົາ ຢ່າງເຊັ່ນ ເຈົ້າແຕ່ງໜ້າເປັນ ເຈົ້າກະ ສົມມຸດນະ ເຈົ້າແຕ່ງໜ້າໃຫ້ຄົນເຂົາເຂົ້າມາເບິ່ງວິທີການແຕ່ງໜ້າຈັ່ງຊັ້ນຈັ່ງຊີ້ເນາະ ກະຂຽນເຂົ້າໄປເນາະ. ບາງຄົນກະແຄສເກມເນາະ ຄືຂ້ອຍ ຂ້ອຍກະຢາກແຄສເກມ ແລ້ວກະພາກເກມເນາະ. ຄວາມຝັນຂ້ອຍກະຄືຢາກເປັນນັກພາກຢູ່ລາວເນາະ ແຕ່ວ່າຂ້ອຍບໍ່ທັນເຮັດໄດ້ຕອນນີ້ ເພາະວ່າຂ້ອຍບໍ່ມີເງິນຊື້ລິຂະສິດເຂົາ ເຫັນບໍ່ນີ້ ມັນບໍ່ເປີດສ້າງລາຍໄດ້ໃຫ້ເນາະ. ເງິນເຮົາຕ້ອງເອົາໄປຊື້ລິຂະສິດທຸກຄົນ ແລ້ວກະທຸກຄົນຫ້າມໄປກັອບເພງກັອບຫຍັງເຂົາເອົາມາລົງໃນຢູທູບເນາະ ແນະນຳເນາະ ຢ່າເດັດຂາດເນາະ. ເຮັດວິດີໂອຄອນເທັນເນາະ ກ່ຽວກັບຕົວເອງຊະ ມີຫຍັງກະເຮັດໄປຫັ້ນແຫຼະ ແລ້ວກະອັບລົງເນາະ ຄົນຢາກເບິ່ງກະເບິ່ງ ບໍ່ເບິ່ງແລ້ວກະແລ້ວນະ ຄວາມໝາຍເນາະ. ແລ້ວກະຊິໃຫ້ເບິ່ງເນາະ ຢ່າງເຊັ່ນ ຄົນລາວມັກເບິ່ງກະປອກກະແປກ ກະປອກກະແປກ ເຫັນບໍ່? ລາວກະເຮັດຄລິບກ່ຽວກັບລາວ ເຫັນບໍ່? ຊິມີຫຍັງນີ້ ກະຖ່າຍບ້ານໆ ແມ່ນບໍ່? ຖ່າຍເຮັດຕະຫຼົກເຮັດຫຍັງໄປເນາະ ລາວກະເຮັດເປັນຂອງລາວເອງ ແມ່ນບໍ່? ເຫັນບໍ່? ແລ້ວກະຜູ້ໃດອີກ ຄົນລາວເຮົາ ບົວໄລ ອ້າຍບົວໄລ ແມ່ນບໍ່? ອ້າຍບົວໄລ ດຽວໆ ຊື່ຈັ່ງໃດວະ? ບົວໄລ ບົວໄລ ເຫັນແລ້ວບໍ່ວະ? ເອີ ເຫັນບໍ່? ຈະມັກກິນແມ່ນບໍ່? ຈະມັກເຮັດກິນຫຍັງກໍຕາມ ຈະເຮັດກິນແຕ່ງກິນຫຍັງກໍຕາມ ຖ້າຈະມີໂທລະສັບ ຈະຫຍິບຂຶ້ນມາຖ່າຍໂລດ ຖ່າຍແລ້ວກໍອັບລົງຢູທູບ ແບບຂ້ອຍສອນເຮັດນີ້ ກໍອັບລົງແມ່ນບໍ່? ນີ້ລາວເຮັດລາວໄດ້ເງິນເດ້ນີ້ນະ ແຕ່ວ່າລາວເຮັດໄປເພື່ອຫຍັງນີ້? ບາງຄົນກໍວ່າເຮັດໄປເພື່ອຫຍັງ ບ້າແລ້ວບໍ່? ຄືມາຖ່າຍແລ້ວກິນແມ່ນບໍ່? ບໍ່ໄດ້ບ້າເດ້ພີ່ນ້ອງ ຄິດເບິ່ງດີໆເດ້ ເຂົາໄດ້ເງິນເດ້ ເຂົາລວຍເດ້ ຂ້ອຍບອກເທົ່ານັ້ນແຫຼະ. ຄົນເຂົາເຂົ້າມາເບິ່ງ ຄົນຕິດຕາມສຳຄັນ ເນັ້ນຄົນຕິດຕາມ ພະຍາຍາມເຮັດຄລິບສິ່ງທີ່ວ່າມັນເຮຮາ ຕະຫຼົກ ສາລະ ມີປະໂຫຍດເນາະ ກໍເຮັດໄດ້. ດຽວຂໍປິດສຽງກ່ອນ ດຽວຊິຖືກລິຂະສິດເບິ່ງ. ດຽວໆ ໃຫ້ບໍ່ໄດ້ ຖ້າມາເຫັນຂ້ອຍເປີດຄລິບ ຢ່າມາຟ້ອງກໍໄດ້ວ່າ ຢ່າມາແບນຊ່ອງກໍໄດ້ວ່າຂ້ອຍມາເບິ່ງຄລິບ ເອີ ຂ້ອຍໂປຣໂມດຊ່ອງໃຫ້ເຈົ້າຊື່. ໂອເຄເນາະ ແລ້ວກະ ຖ້າຄືຄົນບໍ່ເຂົ້າໃຈເນາະ ກໍແວ່ໄປຊ່ອງອັນນັ້ນກໍໄດ້ເນາະ ຊ່ອງໄອ້ປ້ອນບັນນາເນາະ ແລ້ວກໍສອນຄົນລາວສ້າງຢູທູບເນາະ. ຖ້າຜູ້ໃດບໍ່ເຂົ້າໃຈໃນຄລິບຂ້ອຍຫັ້ນນະ ກະເຂົ້າໄປໄດ້ເນາະ ນີ້ເນາະ ປ້ອນບັນນາເນາະ. ກະຂ້ອຍກໍເຄີຍແຊັດຫາລາວຢູ່ຕອນວ່າຂ້ອຍຖືກລິຂະສິດເນາະ ແຕ່ວ່າກໍຊ່ວງນີ້ກໍບໍ່ໄດ້ແຊັດໄປເນາະ ມີຫຍັງກໍທັກໄປຫາລາວເນາະ ເອີ ລາວກໍຊິບອກຫັ້ນແຫຼະ. ສ້າງເນາະ ລາວເປັນຜູ້ທີ່ວ່າປະສົບຄວາມສຳເລັດໃນການເຮັດຢູທູບມາແລ້ວເນາະ ໄດ້ຮັບເງິນມາແລ້ວເນາະ ເປັນລ້ານເປັນແສນເນາະ ເອີ ກໍວ່າກັນໄປ. ເດເນາະ ນີ້ໄອ້ບົວໄລ ແລ້ວກໍມີຜູ້ໃດອີກເນາະ ເອົາ ຂໍແຄສເກມແລ້ວກູຈະໃຫ້ເບິ່ງກັນ ຢູລາຍ ຄືວ່າຢູລາຍຊື້ລົດຊຸບເປີຄາມມາ ບໍ່ໄດ້ຝັນກາງວັນເດ້ພີ່ນ້ອງ ບໍ່ໄດ້ຝັນກາງວັນອີ່ຫຼີ ຂ້ອຍຊິບອກໃຫ້ ແມ່ນບໍ່ວະ? ເອີ ນີ້ເດ ຢູລາຍ ຊື້ລົດ ໂອ້ ລົດຄັນບັກງາມໆ ຊຸບເປີຄາມ ພີ່ນ້ອງເອີຍ ເບິ່ງເດ ຍ້ອນຫຍັງ? ຍ້ອນຄວາມອົດທົນຂອງເຂົາເນາະ ທີ່ວ່າເຂົາເຮັດຄລິບເປັນຂອງຕົວເອງເນາະ ຢ່າໄປດູດຄລິບເຂົາມາເນາະ ເຫັນຄລິບເຂົາລັງ ຢາກລັງຄືເຂົາກໍຢ່າເອົາຄລິບເຂົາມານະ ເປີດສ້າງລາຍໄດ້ ມັນບໍ່ແມ່ນຂອງທຳມະດາພີ່ນ້ອງ. ກະຈົບພຽງເທົ່ານີ້ເນາະ ກະຂໍຂອບໃຈທີ່ວ່າຈະມາຮັບຊົມເນາະ ກະເປັນກຳລັງໃຈໃຫ້ຂ້ອຍຕໍ່ໄປເນາະ. ຈັ່ງໃດກະຢ່າລືມກົດໄລ ກົດຕິດຕາມ ກົດຊັບສະໄຄຣບໃຫ້ຊ່ອງໂດນຳແດ່ເດີ. ມື້ນີ້ກະລາໄປກ່ອນລະ.